ອະນຸຍາດປະທານເນາະ ມື້ນີ້ເຮົາຂໍມີເວລາວ່າງໆເນາະ ມາແນະນຳທີ່ຊິເຮັດງານຫວຽດນາມເນາະ ວ່າໂຕນີ້ເປັນທັອບເອ 2025 ແລ້ວຕອນນີ້ເນາະ ວ່າການປະກອບແຕ່ລະຊຸດແຕ່ລະຍີ່ຫໍ້ເນາະ ເຮົາປະກອບຕາມລູກຄ້າສັ່ງເນາະ ໂຕນີ້ເນາະ. ໂຕນີ້ເພິ່ນຂໍເປັນ ທ້າຍນີ້ຂໍໃສ່ນວມເນາະ ໃສ່ໃຫ້ເນາະ ກີບມືເປັນກີບມືຢາງ ແຕ່ກີບມືນີ້ກໍມີສອງແບບເນາະ ເຮົາກໍແນະນຳຫຼາຍໆຄລິບເນາະ ຈະມີທັງຢາງແລະໄມ້ເນາະ ມັກແບບໃດໃສ່ໃຫ້ເນາະ. ແຕ່ວ່າປຸ່ມສີແດງເນາະ ໂຕນີ້ເນາະ ເພິ່ນຂໍເປັນປຸ່ມສີແດງກໍໃສ່ປຸ່ມສີແດງ ມັກສີເຫຼືອງກໍໃສ່ສີເຫຼືອງໃຫ້ ມັກສີດຳກໍໃສ່ສີດຳໃຫ້ເນາະ. ໂຕນີ້ເນາະ ເລືອກໄດ້ເນາະ ເປັນໄກເປັນນີ້ນະ ໂຕສີຂາວກໍມີ ໂຕສີດຳກໍມີເນາະ. ໂຕນີ້ແມ່ນໂຕອັນນ່າ ປັບສະປຣິງລັອກວາວເນາະ ໂຕນີ້ ໂຕອັນທັອບເອ ເຮັກຕິໂກ ຟັກຕໍ່ 2025 ມານີ້ແມ່ນສາມາດປັບເອົາຢູ່ນີ້ໄດ້ແລ້ວເນາະ ກ່ຽວກັບອັນສະປຣິງລັອກວາວນີ້ເນາະ ໂຕມັກແຮງກໍປັບຢູ່ນີ້ ມັກຄ່ອຍກໍປັບຢູ່ນີ້ເນາະ ໂຕນີ້ເນາະ. ຂໍ້ດີຂອງມັນເນາະ ຫຼືວ່າຕອບໂຈດເນາະ ຫຼືວ່າຜ່ານມາ ອັນເຮົານີ້ກໍຍັງບໍ່ທັນເຫັນຈຸດມັນ ວ່າໄດ້ເອົາລັອກວາວມາຕັດ ຈົ່ງໄວ້ປະມານ 2.8 3 ມິນປະມານນີ້ ແຕ່ວ່າລູກຄ້າບາງຄົນກໍຍັງຈົ່ມວ່າມັນຍັງປ່ຽງລົມເນາະ ຄັນວ່າໃສ່ສະປຣິງແຂງເຂົ້າໄປ ກໍຍັງວ່າປ່ຽງລົມເນາະ ແຕ່ວ່າວັນນີ້ເຮົາແກ້ໄດ້ແລ້ວເນາະ ໂຕນີ້ເຫັນຈຸດມັນແລ້ວເນາະ ແຕ່ວ່າແກ້ໂຕນີ້ ແຕ່ວ່າບໍ່ຈຳເປັນຕັດລັອກວາວເນາະ ມາແຕ່ໂຮງງານນັ້ນ 5-6 ມິນກໍຈົ່ງໄວ້ໂລດເນາະ ຄັນມັກຈັ່ງຊັ້ນ ຈົ່ງໄວ້ໂລດເນາະ ປັບຢູ່ນີ້ ຫັນເຂົ້າຈົນຈຳ ເອົາລົມອອກບໍ່ອອກກໍໄດ້ເນາະ ໝາຍອອກ ມັກແຮງເທົ່າໃດກໍໄດ້ເນາະ ມັກຍິງ 20-30 ບາດໝົດ ໄດ້ສູບກໍໄດ້ເນາະ ເວົ້າເລື່ອງອັນນັ້ນເນາະ. ແຕ່ວ່າເລື່ອງສະປຣິງ ຫຼືວ່າລັອກວາວນີ້ແມ່ນໃສ່ຂອງແທ້ ໃສ່ໂຕສີນ້ຳຕານ ໂຕນີ້ກໍໂຕແຂງໝົດແລ້ວເນາະ. ແຕ່ວ່າໂຕນີ້ລູກຄ້າຂໍມາເປັນກ້ອງເວດຮັນເຕີເນາະ ກ້ອງໂຕນີ້ກຳລັງຊູມແມ່ນ 416 ນະ ໜ້າເລນ 44 ເນາະ ໜ້າເລນໂຕນີ້ 44 ເນາະ ພໍ 30 ເນາະ ໂຕນີ້ ໂຕນີ້ເປັນເລົາໂປລີກອນເນາະ ເພິ່ນຂໍເປັນເລົາໂປລີກອນ ແຕ່ວ່າເກັບສຽງໂຕນີ້ໃສ່ເກັບສຽງ FR5 ເນາະ ແຕ່ວ່າຍັງບໍ່ທັນໄດ້ພິມຊື່ເນາະ ໂຕນີ້ເນາະ ເນາະ ບໍ່ທັນໄດ້ພິມຊື່ ບໍ່ມີເວລາຊິພິມຊື່ເນາະ ແຕ່ວ່າເພິ່ນວ່າພິມກໍໄດ້ ບໍ່ພິມກໍໄດ້ເນາະ ຈັດໃຫ້ເນາະ. ໂຕນີ້ແມ່ນເລົາ 50 ເຊັນເນາະ ໂຕນີ້ເນາະ ທັງຄາບອນເນາະ ແລັກ ບລັອກຄູ 16 ແວ່ນເນາະ ໂຕນີ້ເນາະ. ສຳລັບແລັກເນາະ ປະມານນີ້ເນາະ ບາງຄົນວ່າເອົາໄປແຊະວ່າຮ້ານເຮົາຂາຍເຄື່ອງປອມ ເຮົາບໍ່ຮູ້ວ່າມັນປອມໄດ້ຈັ່ງໃດເນາະ ເຄື່ອງເຮົາກໍເຮັດບໍ່ເປັນດອກເນາະ ສັ່ງມາ ເອົາມາແຕ່ໂຮງງານຫວຽດນາມເນາະ ໂຕນີ້ເນາະ. ກໍບໍ່ຮູ້ວ່າອັນຜູ້ຂອງເພິ່ນຂາຍເປັນຂອງແທ້ ເອົາມາແຕ່ໃສ ເອົາມາແຕ່ເມກາບໍ່ ຫຼືເອົາມາແຕ່ໃສບໍ່ເນາະ. ຄັນວ່າລູກຄ້າບໍ່ເຊື່ອເນາະ ວ່າຢ້ານມັນບໍ່ດີເນາະ ເອົາໄປແກະເບິ່ງໂລດເນາະ ຄັນວ່າມັນເປັນຂອງປອມມັນຄົງບໍ່ດີນະ ເຮົາຄືນເງິນ 10 ເທົ່າກໍໄດ້ເນາະ ໂຕນີ້ເນາະ. ຫົວໂຕອັດອັນນັ້ນກັບໂຕແຫຼມກໍຄືກັນທຸກຢ່າງເນາະ ທຸກຢ່າງຄືກັນເນາະ ແວ່ນມີຫຼາຍສີກໍຄືກັນທຸກຢ່າງເນາະ ແຕ່ວ່າເຂົາວ່າມັນເປັນຂອງປອມວ່າ ທຸກຢ່າງຄືກັນເນາະ ບໍ່ຕ້ອງຢ້ານວ່າຂອງແທ້ຂອງປອມ ມີແຕ່ຂອງເຮົານີ້ຂອງແທ້ກ່ອນທີ່ບອກເນາະ ເພາະວ່າຊູເປີລິນ ຊູເປີລິນໂຕນີ້ແມ່ນໃສ່ໂຕສີນ້ຳຕານຫັ້ນເນາະ ໂອລິງແມ່ນໃສ່ໂຕສີຕັບໝູນັ້ນເນາະ ສີແດງສີຕັບໝູນັ້ນເນາະ ຄືວ່າໃສ່ໂຕແຂງໝົດເນາະ ໂຕນີ້ເນາະ. ຄັນວ່າເຮົາເວົ້າອັນນັ້ນມົ້ວ ເອົາໄປແກະເບິ່ງໂລດເນາະ ຄັນບໍ່ມີຕາມເຮົາເວົ້າ ຍິນດີຄືນເງິນ 10 ເທົ່າເນາະ ປະຈານເຮົາໂລດເນາະ. ສຳລັບເຄື່ອງຈັກມືເຮົາໄປ ຮ້ານເຮົາໄປເນາະ ແຕ່ວ່າຮ້ານອື່ນເຮົາກໍບໍ່ຮູ້ເນາະ ເນາະ ຈັກເບີເຮົາໄປເນາະ ເບີ 98758127 ຄັນອອກຈາກເບີນີ້ໄປແລ້ວເຄື່ອງທຸກຊິ້ນຮັບປະກັນເນາະ. ລູກຄ້າບາງຄົນຊື້ເຄື່ອງຮ້ານອື່ນເນາະ ຊື້ເຄື່ອງຮ້ານອື່ນກໍຍັງມາຖາມ ກໍຍັງມາສໍ້ເຮົາ ເຮົາກໍບອກເນາະ ເຮົາກໍບໍ່ບັນຫາເນາະ. ຄັນວ່າສົນໃຈຢາກໃຫ້ແກ້ຈຸດໃດຈຸດໃດ ເຮົາກໍແນະນຳ ເຮົາກໍນັ້ນເນາະ. ເອົາຕາມນີ້ເນາະ ຫຼືວ່າເຄື່ອງທຸກຊຸດທຸກກະບອກແມ່ນປະກອບຕາມລູກຄ້າສັ່ງເນາະ ຫຼືວ່າມັກໂຕດີກໍອັບຂຶ້ນ ມັກແບບເດີມໆກໍໄດ້ເນາະ ລາຄາກໍຕາມເຄື່ອງທີ່ວ່າເຮົາອັບໃສ່ເນາະ ປະມານນີ້ເນາະ ເຄື່ອງເນາະ. ກໍສົນໃຈທັກມາເນາະ ເບີໂທຕາມໜ້າຈໍເນາະ 98758127 ເນາະ ເບີນີ້ເບີດຽວເນາະ. ຂອບໃຈ.